ເພື່ອເປັນການຈຳລອງເຫດການຄະດີຄາດຕະກຳຂັ້ນພະຍາຍາມພໍ່ຕົນເອງ. ສະນັ້ນ ມາໃນວັນທີ 12 ມີນາ 2025 ນີ້ ເຈົ້າໜ້າທີ່ ປກສ ແຂວງຫົວພັນ ໄດ້ນຳຕົວຜູ້ຖືກຫາ ທ້າວ ຫຼວງ ອາຍຸ 23 ປີ ປະຊາຊົນຢູ່ບ້ານໜອງເລົາ ເມືອງກວັນ ແຂວງຫົວພັນ ມາຈຳລອງເຫດການຄືນ. ເຊິ່ງເຫດການດັ່ງກ່າວໄດ້ເກີດຂຶ້ນໃນວັນທີ 28 ທັນວາ 2024 ຜ່ານມານີ້. ທ້າວ ຫຼວງ ໄດ້ຮັບສາລະພາບວ່າ ຕົນເອງແມ່ນເປັນຜູ້ລົງມືພະຍາຍາມຂ້າພໍ່ຕົນເອງແທ້ ຍ້ອນຕົນເອງໄດ້ເສບຢາເສບຕິດມາແຕ່ປີ 2018 ຈົນມາເຖິງປັດຈຸບັນ. ຍ້ອນຜ່ານມາຜູ້ເປັນພໍ່ໄດ້ເຄີຍບອກສອນຕົນເອງມາຫຼາຍຄັ້ງແລ້ວ ບໍ່ໃຫ້ໄປມົ້ວສຸມຢາເສບຕິດ ແລະ ຫຼິ້ນກິນຟຸມເຟືອຍ, ຢາກໃຫ້ຊ່ວຍວຽກຄອບຄົວ, ແຕ່ຜູ້ກ່ຽວຍັງມີແນວຄິດບໍ່ປ່ຽນແປງ. ຍ້ອນຜູ້ເປັນພໍ່ໄດ້ຕັກເຕືອນແຕ່ລະຄັ້ງ, ຜູ້ກ່ຽວໄດ້ໃຊ້ອາລົມຮ້າຍ ພ້ອມທັງປ່ອຍດ່າຜູ້ເປັນພໍ່ ແລະ ເວົ້າວ່າຈະລົງມືຄາດຕະກຳມາແລ້ວຫຼາຍຄັ້ງ. ຕົກມາຮອດວັນທີ 28 ທັນວາ 2024 ທ້າວ ຫຼວງ ໄດ້ຂ້າໂຕໝາທີ່ລ້ຽງຢູ່ເຮືອນຂອງຜູ້ກ່ຽວ ຍ້ອນຄວາມຂີ້ຄ້ານມັກງ່າຍ. ເມື່ອຂ້າແລ້ວຄົວໄດ້ໜ້ອຍໜຶ່ງ, ຜູ້ກ່ຽວກໍປາດເອົາຊີ້ນສ່ວນຂອງໂຕໝາຈຳນວນໜຶ່ງມາແຕ່ງກິນຜູ້ດຽວ. ພາຍຫຼັງກິນແລ້ວ, ມີໝູ່ເພື່ອນພີ່ນ້ອງມາຊ່ວຍຄົວໂຕໝາທີ່ຜູ້ກ່ຽວບໍ່ທັນຄົວແລ້ວ. ໃນເວລານັ້ນຜູ້ເປັນພໍ່ໄດ້ຈົ່ມວ່າ ຂີ້ຄ້ານບໍ່ເຮັດວຽກຢູ່ລ້າໆ, ກິນແຕ່ເຂົ້າ, ບໍ່ຊ່ວຍວຽກຄອບຄົວ ແລະ ບອກຕື່ມວ່າຖ້າຄົວແລ້ວແບ່ງຊີ້ນໝາໃຫ້ອ້າຍແດ່. ຫຼັງຈາກທ້າວ ຫຼວງ ໄດ້ຍິນພໍ່ເວົ້າແນວນັ້ນແລ້ວເກີດໂມໂຫ, ຈັບເອົາມີດລຸກຂຶ້ນ, ໝູ່ເພື່ອນ ແລະ ພີ່ນ້ອງໄດ້ພ້ອມກັນຫ້າມບໍ່ໃຫ້ເຮັດແນວນັ້ນ, ພ້ອມທັງຈະເຂົ້າໄປຍຶດເອົາມີດ, ແຕ່ທ້າວ ຫຼວງ ບໍ່ຍອມປະມີດດັ່ງກ່າວ, ພ້ອມທັງຢືນຢັນວ່າຈະຂ້າພໍ່ຂອງຕົນເອງ, ຈຶ່ງໄດ້ລົງມືເອົາມີດແທງຖືກເອິກເບື້ອງຊ້າຍຂອງພໍ່ຕົນເອງ ແລະ ໄດ້ຮັບບາດເຈັບສົມຄວນ. ຈາກນັ້ນທ້າວ ຫຼວງ ໄດ້ເອົາຕົວຫຼົບໜີເຂົ້າປ່າຂ້າງບ້ານ. ໝູ່ເພື່ອນ ແລະ ພີ່ນ້ອງໄດ້ພາກັນຊ່ວຍເຫຼືອພໍ່ຂອງທ້າວ ຫຼວງ ນຳສົ່ງປິ່ນປົວຢູ່ສຸກສາລາໃກ້ບ້ານ, ພ້ອມທັງແຈ້ງໃຫ້ກອງຫຼອນ ປກສ ບ້ານ ຕິດຕາມນຳທ້າວ ຫຼວງ ໄດ້ປະມານ 2 ຊົ່ວໂມງ ຈຶ່ງສາມາດຈັບຕົວຜູ້ກ່ຽວ, ສົ່ງຕົວມອບໃຫ້ເຈົ້າໜ້າທີ່ ປກສ ເມືອງ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ສາເຫດ ແລະ ແຮງຈູງໃຈທີ່ທ້າວ ຫຼວງ ລົງມືກໍ່ເຫດ ຍ້ອນຜູ້ກ່ຽວເສບຢາເສບຕິດ ແລະ ບໍ່ມັກຄຳບອກສອນຂອງພໍ່ ໃຫ້ຜູ້ກ່ຽວຢຸດເຊົາມົ້ວສຸມຢາເສບຕິດ. ເປັນນັກເລງສໍ້ໂກງບໍ່ສົມຄວາມດີ ຮອດລູກເສດຖີຍັງມີໃຫ້ເຫັນກັນຫຼາຍ ຢາບ້ານີ້ມົ້ວສຸມທັງຍິງ ແລະ ຊາຍ.